ມື້ນີ້ຈອຍກໍຊິມາຣີວິວເຮັດຕົ້ມໄກ່ກິນຕອນເຂົ້າທ່ຽງໃຫ້ທຸກຄົນເບິ່ງເດີ. ຄືດົນໆແລ້ວລະທີ່ຈອຍບໍ່ໄດ້ກິນຕົ້ມໄກ່ ເພາະວ່າບໍ່ໄດ້ກິນຕົ້ມໄກ່ມາດົນແຮງແລ້ວ. ມື້ນີ້ຮູ້ສຶກວ່າຢາກກິນຕົ້ມໄກ່ອີກ ກໍເລີຍເອົາອັນໄກ່ໂຕໜຶ່ງເພື່ອມາຕົ້ມກິນເດີທຸກຄົນ. ເພາະວ່າໄກ່ຢູ່ບ້ານຈອຍຄືຢ່າງວ່າແຫຼະ ເຮົາຈະລ້ຽງໄວ້ກິນໂດຍສະເພາະນະ ຄືເຫຼືອກິນເຮົາຈັ່ງຂາຍ ສ່ວນຫຼາຍມັນຈະລ້ຽງໄວ້ກິນ ເພາະວ່າຢູ່ບ້ານເຮົາມັນບໍ່ມີຕະຫຼາດ ບໍ່ມີໂຮງແຮມອີ່ຫຍັງທັງສິ້ນ. ເຮົາຢາກກິນຫຍັງເຮົາກໍຄືລ້ຽງເອົາ ຢາກກິນຊີ້ນກໍລ້ຽງເອົາ ຢາກກິນຜັກກິນໜໍ່ກໍປູກເອົາ ອີ່ຫຍັງທີ່ມັນມີຕາມປ່າ ບໍ່ປູກກໍໄດ້ ຫາກິນຕາມປ່າໄດ້ເລີຍ. ຊຶ່ງມື້ນີ້ຈອຍກໍຄືຈະມາເຮັດຕົ້ມໄກ່ເບິ່ງ ເປັນຈັ່ງໃດກໍໄປເບິ່ງຄລິບເຕັມກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວເຮັດຕົ້ມໄກ່ໃຫ້ທຸກຄົນເບິ່ງຄືເກົ່າເດີ. ຄືແບບວ່າມື້ນີ້ຮູ້ສຶກວ່າຢາກກິນຕົ້ມໄກ່ ເພາະວ່າບໍ່ຮູ້ນະ ຖ່າຍຄລິບອີ່ຫຍັງໃຫ້ທຸກຄົນເບິ່ງນະ. ອີກຢ່າງກໍຢາກກິນຕົ້ມໄກ່ແດ່ ກໍເລີຍວ່າຕ້ອງມາເລາະຫາເກັບຜັກກາດ ເພື່ອຈະໄປໃສ່ນຳຕົ້ມໄກ່ ເຮັດຕົ້ມໄກ່ກິນມື້ນີ້ເດີ. ກໍຄືແບບວ່າມື້ນີ້ມັນມື້ທີ່ອັນອາກາດແບບວ່າມືດໆໜ້ອຍໜຶ່ງ ເພາະວ່າຝົນກຳລັງຊິຕົກນະ. ຈອຍກໍຮີບມາເກັບຜັກກາດໄວ້ເລີຍທຸກຄົນ ເພາະວ່າຕ້ອງໄປຖ່າຍຄລິບໃຫ້ທຸກຄົນເບິ່ງ. ຕື່ນເຊົ້າມາມັນຈອຍບໍ່ຮູ້ວ່າຖ່າຍຄລິບອີ່ຫຍັງ ມື້ນີ້ເປັນເມື່ອຍໆ ຂີ້ຄ້ານແນວໃດບໍ່ຮູ້ແຫຼະ. ແຕ່ວ່າພໍຕົກສວຍມາຮອດຕອນທ່ຽງມາແມ່ນຮູ້ສຶກວ່າຢາກຖ່າຍຄລິບແລ້ວ ພໍດີມັນກໍຝົນກຳລັງຊິມາແດ່ ກໍເລີຍວ່າຮີບມາເກັບຜັກໄວ້ກ່ອນ. ຢ່າງແລກເລີຍເກັບຜັກໄວ້ກ່ອນ ຈັ່ງໄປຂົ້ວໄກ່ນູ້ນນັ້ນ ເພາະວ່າຄັນຂົ້ວໄກ່ແລ້ວກໍຢ້ານຊິບໍ່ທັນແລ້ວ ອັນເຮົາບໍ່ທັນໄດ້ມາເກັບຜັກ ມັນກໍຝົນຊິຕົກກ່ອນແບບນີ້ນະທຸກຄົນ. ເຮົາກໍເລີຍຮີບມາເກັບຜັກກ່ອນ. ຜັກຢູ່ໃນກາງນາຊ່ວງນີ້ແມ່ນເຮົາບໍ່ໄດ້ປູກເດີທຸກຄົນ ມັນຫາກອອກເອງ. ມັນອອກຢູ່ໃນສວນເກົ່າກ່ອນໜ້ານີ້ແຫຼະ. ຜັກກາດກ່ອນໜ້ານີ້ເຮົາຕັດເອົາໃນມັນໝົດແລ້ວ ແກ່ນມັນໝົດແລ້ວ ແຕ່ວ່າສ່ວນທີ່ເຫຼືອມັນກໍຕົກອອກຢູ່ ມັນກໍຕົກໃສ່ດິນແລ້ວພັດອອກອີກຄືເກົ່າ. ແບບນີ້ເຮົາກໍມາເກັບກິນຄືເກົ່າ ບໍ່ໄດ້ຫົດນ້ຳເລີຍເດ້ ແຕ່ວ່າງາມຄືເກົ່າແບບນີ້ທຸກຄົນ. ຄືຊ່ວງນີ້ເປັນຊ່ວງລະດູຮ້ອນເດ້ ແຕ່ວ່າຢູ່ບ້ານຈອຍບໍ່ໄດ້ຮ້ອນເດ້ ບ້ານຈອຍນີ້ຮ້ອນແຕ່ຕອນທ່ຽງ ກາງຄືນໜາວທຸກມື້. ຜັກກໍເລີຍງາມນະທຸກຄົນ. ແລ້ວນ້ຳໝອກກໍຍັງຄ່ອນຂ້າງຫຼາຍເດ້ ຊ່ວງນີ້ຍັງມີທະເລໝອກເດ້ທາງບ້ານຈອຍນະ. ຫຼັງຈາກເກັບຜັກມາໄດ້ລຽບຮ້ອຍແລ້ວທຸກຄົນ ຕໍ່ມາຈອຍກໍຈະຕ້ອງເອົາມາລ້າງນ້ຳເດີ. ກໍຄືຈະເອົາມາລ້າງນ້ຳໃນແມ່ນ້ຳລຳທານ. ນ້ຳໃນລຳທານກໍຄ່ອນຂ້າງຂຸ້ນເດີທຸກຄົນ ເພາະວ່າມື້ເຊົ້ານີ້ມັນຝົນຕົກໜ້ອຍໜຶ່ງແໝ ແລ້ວມັນນ້ຳເລີຍຂຸ້ນມາ. ມັນຝົນຕົກໜ້ອຍໜຶ່ງມື້ເຊົ້າ ແຕ່ວ່າມັນ ຕອນທີ່ຈອຍມາຫາເກັບຜັກນີ້ ມັນຝົນມັນຢຸດແລ້ວນີ້ນະທຸກຄົນ. ຄືຈະຕ້ອງມາເລາະຫາເກັບຜັກຕອນທີ່ຝົນມັນຢຸດແລ້ວ ມັນກໍຄືນ້ຳກໍຄ່ອນຂ້າງຂຸ້ນໜ້ອຍໜຶ່ງ. ຫຼັງຈາກໄດ້ຜັກອີ່ຫຍັງມາລຽບຮ້ອຍແລ້ວ ຕໍ່ມາກໍຄືກຽມມາດັງໄຟເພື່ອຈະຕົ້ມໄກ່ເລີຍທຸກຄົນ. ເພາະວ່າໄກ່ມັນຈອຍຂົ້ວມາລຽບຮ້ອຍທຸກຢ່າງແລ້ວ ຈອຍກໍຄືຈະເອົາມາຕົ້ມເລີຍທຸກຄົນ. ເພາະວ່າຈອຍຊິຕົ້ມເຮັດຊຸບເດ້ ສຳລັບຊີ້ນໄກ່ ສ່ວນອັນຜັກກາດມັນຈະໃສ່ນ້ຳຕົ້ມເດີ. ລະຫວ່າງເຮົາຖ້ານ້ຳຕົ້ມໄກ່ ເຮົາກໍຈະໃສ່ແຕ່ເກືອ ແລ້ວກໍໃສ່ໝາກເຜັດລົງໄປແບບນີ້ເດີທຸກຄົນ. ອັນນີ້ຄືຈະເປັນນ້ຳທີ່ເຮົາຈະຕົ້ມຕົວໄກ່ ໃສ່ແຄ່ນີ້. ແລ້ວຕໍ່ມາກໍເອົາໝາກຫຸ່ງໃສ່ນຳ ເພາະວ່າໄກ່ທີ່ຈອຍຈະຕົ້ມແມ່ນຕົວໄກ່ແມ່ເຖົ້າເດີ ເພາະວ່າໄກ່ແມ່ເຖົ້າມັນ ຊີ້ນມັນຈະຫຍາບເດີທຸກຄົນ. ແລ້ວຄັ້ງກ່ອນຈອຍກໍເຄີຍຖ່າຍແບບວ່າອັນໂພດນະ ຫຼາຍຄົນກໍບອກວ່າອັນຄັນໄກ່ຫຍາບ ໃຫ້ເຮົາອັນຕົ້ມເອົາໝາກລະກໍໃສ່ ໝາກຫຸ່ງໃສ່ ມັນຈະເຮັດໃຫ້ອັນຊີ້ນໄກ່ພອຍໄວວ່າຊັ້ນ. ກໍເລີຍເອົາໝາກຫຸ່ງໃສ່ຕາມທີ່ຫຼາຍໆຄົນບອກເລີຍ. ຫຼັງຈາກຕົ້ມໄກ່ປະລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງມາເລາະຫາເອົາຜັກຫອມເພື່ອມາຊອຍຈະໃສ່ຊຸບເດີທຸກຄົນ ເພາະວ່າຈອຍຈະເຮັດຊຸບຊີ້ນໄກ່ເດີມື້ນີ້ນະ. ກໍຄືຢ່າງແລກແມ່ນຊອຍຜັກກາດກຳ ຊອຍຜັກກາດກຳແລ້ວ ແລ້ວຕໍ່ມາຊອຍຜັກແພວ ຊອຍຜັກແພວແລ້ວ ແລ້ວຕໍ່ມາກໍແມ່ນຊອຍໃບໝາກກູດ ຫຼືວ່າໃບໝາກຂີ້ຫູດຫັ້ນແຫຼະທຸກຄົນ. ແລ້ວກໍຈະເອົາກະທຽມມາທຸບເອົາ. ກະທຽມປົກກະຕິເຂົາກໍມັກຊອຍໃສ່ ແຕ່ວ່າຈອຍບໍ່ມັກເດ້ ອັນຊອຍນີ້ ມັນເຜັດແຮງນະ ຈອຍກໍເລີຍແບບວ່າມາທຸບເອົາ. ຫຼັງຈາກນັ້ນລະກໍໄປຫອຍໝາກເອືອດຈີ່ ຫອຍໝາກເອືອດຈີ່ ແລ້ວກໍຊິມາຊອຍໝາກເອືອດໃສ່ເຮັດຊຸບໄກ່ເດີ ອັນນີ້ນະ. ໝາກເອືອດມັນຈະຊອຍໃສ່ຄືເກົ່າທຸກຄົນ. ອັນນີ້ຄືການເຮົາໃສ່ຊຸບເດີ. ຕອນຈອຍພາກສຽງນີ້ກໍຈະຍິນສຽງອີ່ຫຍັງເຂົ້າມາຫຼາຍເດ້ທຸກຄົນ ເພາະວ່າມັນກາງຄືນເດ້. ມື້ນີ້ມັນຝົນຕົກໜັກ ແລ້ວຕົວຂຽດມັນຮ້ອງຫຍັງໆຢູ່ໃນກາງນາ. ຈອຍພາກສຽງກໍຈະຍິນແຕ່ສຽງຕົວຂຽດໄປນຳ. ອັນນີ້ໄກ່ມັນສຸກແລ້ວລຽບຮ້ອຍທຸກຄົນ. ຕໍ່ມາຈອຍກໍຕ້ອງຕັກເອົາໃສ່ໝໍ້ໄວ້ ໃສ່ຊາມໄວ້ ແລ້ວຕໍ່ມາແມ່ນນ້ຳຕົ້ມໄກ່ ຈອຍມັນຈະເອົາຜັກກາດໃສ່ເດີ. ຈອຍກໍຊິໃສ່ຕື່ມແປ້ງນົວລົງໄປ ເພາະວ່າເກືອກັບໝາກເຜັດຈອຍໃສ່ກ່ອນໜ້ານີ້ແລ້ວເດ້. ແລ້ວກໍຈະເອົາຜັກກາດໃສ່ລົງໄປແບບນີ້ເລີຍທຸກຄົນ. ຫຼັງຈາກຜັກກາດໃສ່ແລ້ວກໍພະຍາຍາມດັງໄຟໃສ່ ຈົນກວ່າຜັກກາດມັນຈະສຸກ ມັນຈະເປື່ອຍພຸ້ນລະ. ຫຼັງຈາກຜັກກາດມັນສຸກມັນເປື່ອຍແລ້ວກໍລອງຊີມເບິ່ງ ຄັນມັນຈອບກໍຄືປົງແລ້ວລຽບຮ້ອຍເລີຍທຸກຄົນ ສຳລັບນ້ຳຕົ້ມໄກ່. ຕໍ່ມາກໍຄືກຽມຈະຊຸບຕົວໄກ່ເລີຍ. ຊຸບຕົວໄກ່ກໍຄືຈະຕ້ອງເອົາມາຟັກກ່ອນເດີ ຕົວໄກ່ນະ ເຮົາຈະມາຟັກເປັນຕອນເປັນຕອນແບບນີ້ ເພາະວ່າເຮົາຈະໄປຊຸບເດ້. ເມນູຊຸບແບບນີ້ກໍຄືເອົາຈິງເດີທຸກຄົນ ບໍ່ຄ່ອຍເຫັນດອກ ເພາະວ່າສ່ວນຫຼາຍຈະເຫັນແຕ່ຊ່ວງຍາມເຮົາເຮັດໄຮ່ເຮັດນາພຸ້ນລະ. ສ່ວນຫຼາຍແມ່ນເຮົາຈະຊຸບເປັດຊຸບໄກ່ກິນສູ່ແຂກຄົນທີ່ມາດຳນາ ຫຼືວ່າກ່ຽວເຂົ້າຂອງເຮົາແບບນີ້ນະ. ອັນນີ້ຄືຈອຍເຮັດຊຸບເດີທຸກຄົນ. ຫຼັງຈາກນີ້ຈອຍກໍຈະເອົາຜັກຫອມທີ່ຈອຍຊອຍເມື່ອກີ້ໃສ່ ແລ້ວກໍຈະເອົາເກືອໃສ່ ແປ້ງນົວໃສ່. ແຕ່ວ່າທຸກຄົນຮູ້ບໍ່ ຄື ຈອຍເຮັດເມນູມື້ນີ້ເຄັມ ເພາະວ່າເອົາເກືອໃສ່ຫຼາຍ ເກືອແປ້ງນົວໃສ່ແກງ ເກືອແປ້ງນົວໃສ່ຫຼາຍນະທຸກຄົນ. ແລ້ວຈອຍເອົານ້ຳແກງໃສ່ ນ້ຳແກງກໍເຄັມຢູ່ແລ້ວນະ ມາໃສ່ແລ້ວມັນເຄັມເສີຍ ແຕ່ວ່າກໍພໍກິນໄດ້ຢູ່ ມັນບໍ່ໄດ້ເຄັມອັນແຮງຂະໜາດນັ້ນນະ ແຕ່ກໍວ່າພໍດີກິນຢູ່ແບບນີ້ນະ. ຄືແບບວ່າເຮົາແບບດົນແລ້ວເນາະ ບໍ່ໄດ້ເຮັດຊຸບ ເຮົາກໍຄິດວ່າໃສ່ໜ້ອຍມັນຈະບໍ່ຈອບ ມາໃສ່ຫຼາຍວ່າ ຖ່າຍວ່າເຄັມຊ້ຳ ແຕ່ວ່າກໍແຊບຢູ່. ຫຼັງຈາກນີ້ກໍຄືມາຕັກເອົານ້ຳຕົ້ມໄກ່ໃສ່ໃນຖ້ວຍ ແລ້ວກໍຄືກຽມຈະກິນເລີຍທຸກຄົນ. ພໍເຮົາກຳລັງຈະກິນນີ້ ມັນຝົນຕົກມາເດ້ທຸກຄົນ ຝົນຕົກມາໃກ້ຊິຢຸດແລ້ວ ເບິ່ງມັນ ຈົນວ່ານ້ຳໄຫຼເລາະອ້ອມຖຽງນາ ຈົນວ່າຝົນໂຄດແຮງນະ ມື້ນີ້ນະ ຝົນແທ້ຝົນຫວາຍ ເບິ່ງກາງນານ້ຳຈົນເຕັມໝົດ ຍັງບໍ່ທັນຢຸດເທື່ອເລີຍຕອນນີ້ນະ. ເປັນມື້ແລກຂອງປີເລີຍກໍໄດ້ວ່າໄດ້ ທີ່ເຮົາເຫັນຝົນຕົກໜັກນະທຸກຄົນ. ຄືແບບວ່າກໍດີໃຈຢູ່ເດ້ ເຫັນຝົນຕົກມາ ເພາະວ່າເຮົາຢາກໃຫ້ໜໍ່ໄມ້ອອກຫຼາຍໆ ແລ້ວເຮົາຈະໄປຫາໜໍ່ໄມ້ຖ່າຍຄລິບໃຫ້ທຸກຄົນເບິ່ງ. ຝົນບໍ່ຕົກ ໜໍ່ໄມ້ມັນກໍອອກນ້ອຍແບບນີ້ນະ. ແລ້ວນີ້ກໍຄືແລ້ວລຽບຮ້ອຍ ເຮົາກໍຄືກິນເລີຍທຸກຄົນ. ມາເດີກິນເຂົ້ານຳກັນ ເຮັດເອງກິນເອງ ແຊບບໍ່ແຊບ ກໍຄືແຊບຢູ່ເດ້ ແຕ່ວ່າຫາກຈະເຄັມໜ້ອຍໜຶ່ງ. ຄືທຸກຄົນ ຊ່ວງນີ້ຈອຍແຕ່ງກິນ ຈັກວ່າເປັນອີ່ຫຍັງບໍ່ຮູ້ລະ ຄືມື້ວານຄືກັນດອກ ແກງປາມື້ວານກໍຄືບໍ່ແຊບບໍ່ລຳ ແຕ່ວ່າມື້ນີ້ຊີ້ນໄກ່ແຊບຢູ່ ຊີ້ນໄກ່ ແຕ່ວ່າມັນຫາກເຄັມໜ້ອຍໜຶ່ງ ແຕ່ວ່າເຄັມກໍເຄັມນ້ຳມັນຊື່ໆດອກ ນ້ຳມັນເຮົາກໍບໍ່ກິນ ມັນເຄັມ ເຮົາກິນແຕ່ຊີ້ນເອົາ ກໍແຊບຢູ່ເດ້. ໄປໃຫ້ແມ່ເຖົ້າກິນຢູ່ເຮືອນ ແມ່ເຖົ້າກໍບອກວ່າບໍ່ໄດ້ເຄັມເລີຍ ພໍດີວ່າຊັ້ນ ແຕ່ວ່າເຮົາກິນຄືວ່າເຄັມເລີຍ ບໍ່ຮູ້ເປັນນຳປາກຈອຍເອງບໍ່ຈັກ. ແລະສຳລັບຄລິບຕົວນີ້ຈອຍກໍໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າລະກໍບາຍບາຍ ພົບກັນໃໝ່ຄລິບໜ້າເດີ.